ພະນັກງານຕູ້ສາກລົດໄຟຟ້າ. ກັບມາແລ້ວທຸກຄົນ ຊາເລນເວົ້າໜ້າກ້ອງ 30 ມື້ເນາະ. ມື້ນີ້ເຮົາຊິມາເປັນພະນັກງານຕູ້ສາກລົດໄຟຟ້າເນາະ. ຍ້ອນກັບໄປຕອນປີ 2022 2023 ເຮົາມີໂອກາດໄດ້ເຮັດວຽກກັບບໍລິສັດທີ່ເຮົາເຮັດຜ່ານມາຫັ້ນແຫຼະ, ແຕ່ວ່າໄດ້ຮັບໂປຣເຈັກກ່ຽວກັບການຕິດຕັ້ງຕູ້ສາກ, ການດຳເນີນງານຂອງຕູ້ສາກເນາະ ວ່າເຮົາຊິເຮັດຈັ່ງໃດເນາະ. ກັບໄປຊ່ວງ 2022 ຫັ້ນແມ່ນເຮົາໄດ້ທົດລອງກັບຄົນຂັບ ເພາະວ່າເຮົາພະຍາຍາມຊິຫຼຸດຕົ້ນທຶນຂອງນ້ຳມັນຫັ້ນນະ, ເພາະວ່າຄົນຂັບແທັກຊີຫັ້ນ ສ່ວນໃຫຍ່ຕົ້ນທຶນໄປຢູ່ກັບນ້ຳມັນເນາະ. ແລ້ວກໍເລີຍໄດ້ລອງເຮັດກັບເພິ່ນເນາະ, ແລ້ວກໍຊິໄດ້ເຫັນພາບໃນການຮ່ວມມືກັບທາງຜູ້ທີ່ພັດທະນາຕູ້ສາກ, ຜູ້ທີ່ພັດທະນາລະບົບເນາະ ໃນໂຕແອັບເອງຫັ້ນແຫຼະເນາະ. ແລ້ວກະໄດ້ເບິ່ງມາເລື້ອຍໆ ຈົນເກືອບປະມານຕູ້ທີ 14 ບໍ ປະມານນີ້ແຫຼະ, ເຮົາກໍຈື່ບໍ່ຄັກເນາະ, ແຕ່ວ່າເປັນຕູ້ທີ່ເຮົາຂະຫຍາຍໄປທົ່ວປະເທດເລີຍເນາະ. ຕອນນັ້ນທັງຫຼວງພະບາງ, ທັງນະຄອນຫຼວງ, ທັງປາກເຊ, ຄຳມ່ວນເນາະ. ແລ້ວກະໄດ້ເຮັດກັບທີມທີ່ເພິ່ນອອກໄປຕິດຕັ້ງໜ້າງານຈິງເນາະ, ແລ້ວກະໄດ້ຮູ້ກ່ຽວກັບລະບົບໄຟຫຼາຍຂຶ້ນ, ເລື່ອງຂອງເທັກນິກໃນການຕິດຕັ້ງເນາະ, ແລ້ວກະເລື່ອງຂອງຕູ້ສາກກະໄດ້ຮູ້ຫຼາຍເຕີບໂຕນີ້. ຜ່ານມາຫັ້ນມັນກະມີບັນຫາມາຕະຫຼອດເນາະ, ເພາະວ່າເຮົາເລີ່ມໃໝ່ ແລ້ວກະໄດ້ລອງກັບລົດຫຼາຍໆລຸ້ນ ເປັນຫຼາຍກວ່າ 10 20 ລຸ້ນເນາະ ຄັນຊິວ່າເນາະ. ແລ້ວກະທີ່ຈິງມັນຫຼາຍກວ່ານັ້ນ, ແຕ່ວ່າບັນຫາກະຊິຄ້າຍໆກັນເນາະ, ແລ້ວກະພຶດຕິກຳຂອງການສາກຂອງແຕ່ລະຄົນກໍບໍ່ຄືກັນ. ສະນັ້ນແລ້ວ ເຮົາກໍໄດ້ເຫັນມຸມມອງຫຼາຍໆຢ່າງເນາະ, ແຕ່ທີ່ສຳຄັນຄືເຮົາພະຍາຍາມຊິເຮັດໃຫ້ຕົ້ນທຶນການນຳເຂົ້ານ້ຳມັນມັນຫຼຸດລົງ. ປະເດັນຫັ້ນນະ ກໍຄືເຮັດໃຫ້ທຸກຄົນຫັນມາໃຊ້ເປັນລົດໄຟຟ້າ, ແລ້ວກະຊ່ວງນັ້ນມັນກະມາໃໝ່ແດ່, ຄຳຖາມກະຫຼາຍ, ຄົນທີ່ຊື້ລົດກະກັງວົນທີ່ຊິຊື້ ເພາະວ່າບໍ່ມີບ່ອນສາກ, ຄົນທີ່ຊິຕັ້ງຕູ້ສາກກະໄດ້ກັງວົນວ່າ ຄັນຕັ້ງໄປແລ້ວນີ້ນະ ມັນຊິມີຄົນມາສາກບໍ່? ເພາະວ່າຕົ້ນທຶນຕໍ່ການຕັ້ງຫັ້ນ ຕູ້ໜຶ່ງມັນສູງຫຼາຍເນາະ, ແລ້ວຕົ້ນທຶນຄ່າໄຟອີກ ຄືມັນມີມິນິມັມແຕ່ກ່ອນຫັ້ນນະ, ແຕ່ຕອນນີ້ເພິ່ນກະໜ້າຈະປັບປ່ຽນລະເນາະ. ແລ້ວກະໄດ້ເຫັນຫຼາຍໆມຸມນັ້ນແຫຼະ ຄືຊິທີ່ມາແຊໃຫ້ຟັງກະໂອເຄ ເປັນອີກປະສົບການໜຶ່ງທີ່ເຮົາໄດ້ມີໂອກາດຄຸກຄີຢູ່ປະມານ 2-3 ປີເນາະ ກ່ຽວກັບຕູ້ສາກລົດໄຟຟ້າ. ໂອເຄທຸກຄົນ ຈົບລະມື້ນີ້ ບາຍ.